ວັນທີ 22 ເມສາ 2025 ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການປັບປຸງລະບົບລົງທະບຽນ ແລະ ຄຸ້ມຄອງຖານຂໍ້ມູນນຳເຂົ້າສົ່ງອອກສິນຄ້າ ແລະ ບໍລິການ ໃຫ້ມີຄວາມສະຖຽນ, ການກວດຄືນຂໍ້ມູນຂອງໃບຢັ້ງຢືນການລົງທະບຽນຜູ້ນຳເຂົ້າສົ່ງອອກສິນຄ້າ ແລະ ການບໍລິການຂອງບັນດາບໍລິສັດ ເພື່ອສັງລວມຂໍ້ມູນໃຫ້ກະຊວງການເງິນ ແລະ ທະນາຄານແຫ່ງ ສປປ ລາວ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ຈຶ່ງອອກແຈ້ງການຄື ໜຶ່ງ ໂຈະຊົ່ວຄາວການຮັບຄຳຮ້ອງລົງທະບຽນຜູ້ນຳເຂົ້າສົ່ງອອກໃໝ່ ນັບແຕ່ວັນທີ 22 ເມສາ 2025 ເປັນຕົ້ນໄປ. ສອງ ສຳລັບຄຳຮ້ອງຂໍລົງທະບຽນທີ່ໄດ້ຍື່ນເຂົ້າມາໃນລະບົບກ່ອນວັນທີ 22 ເມສາ 2025 ໂດຍສະເພາະກິດຈະການທີ່ຕິດພັນກັບການສົ່ງອອກສິນຄ້າ ເຊິ່ງໄດ້ມີສັນຍາຮ່ວມກັບລັດຖະບານ ຫຼື ຜູ້ຄ້າຕ່າງປະເທດ, ກົມການຄ້າຕ່າງປະເທດຈະສືບຕໍ່ແກ້ໄຂໃຫ້ເປັນແຕ່ລະກໍລະນີໄປ. ສາມ ມອບໃຫ້ກົມການຄ້າຕ່າງປະເທດເປັນເຈົ້າການກຳນົດເງື່ອນໄຂການຈັດຕັ້ງປະຕິບັດໃຫ້ເປັນເອກະພາບ ແລະ ສົມທົບກັບພາກສ່ວນກ່ຽວຂ້ອງເຜີຍແຜ່ແຈ້ງການສະບັບນີ້.